ອັກຄະທາຍີ ວະລະທາຍີ ເສດຖະທາຍີ ຈະໂຍ ນະໂຣ ທີຄາຍຸ ຍະສະວາ ໂຫຕິ ຍັດຖະຍັດຖູປະປັດສະຕິ. ຜູ້ໃຫ້ສິ່ງອັນເລີດ, ໃຫ້ສິ່ງທີ່ດີ, ໃຫ້ສິ່ງທີ່ປະເສີດ, ຍ່ອມເປັນຜູ້ມີອາຍຸຍືນ, ມີຍົດໃນພົບທີ່ຕົນເກີດ. ການໃຫ້ໝາຍເຖິງການເສຍສະຫຼະຊັບສິນສິ່ງຂອງທີ່ເປັນຂອງຂອງຕົນເພື່ອສົງເຄາະຜູ້ອື່ນ, ເຊັ່ນ ການໃສ່ບາດພະສົງ, ການບໍລິຈາກເພື່ອການກຸສົນ ໃນກິດຈະກຳຕ່າງໆ ເປັນຕົ້ນ. ການໃຫ້ເປັນບຸນຂັ້ນພື້ນຖານທີ່ສາມາດທຳໄດ້ງ່າຍກວ່າບຸນອື່ນໆ, ຈຶ່ງເປັນສິ່ງທີ່ຄົນທົ່ວໄປນິຍົມທຳ. ອານິສົງຂອງການໃຫ້ທານຈະມາກຫຼືໜ້ອຍ ຂຶ້ນຢູ່ກັບປັດໄຈຫຼາຍຢ່າງ. ປັດໄຈຢ່າງໜຶ່ງທີ່ມີຜົນຕໍ່ອານິສົງຂອງການໃຫ້ທານກໍຄືວັດຖຸທີ່ໃຫ້. ຖ້າສິ່ງທີ່ໃຫ້ນັ້ນເປັນສິ່ງທີ່ບໍ່ດີ, ມີຄ່າໜ້ອຍ, ອານິສົງຍ່ອມໜ້ອຍໄປດ້ວຍ. ຖ້າສິ່ງທີ່ໃຫ້ນັ້ນເປັນສິ່ງທີ່ດີ, ມີຄ່າມາກ, ອານິສົງກໍຍ່ອມມາກໄປດ້ວຍເຊັ່ນກັນ. ເປັນອັນສະຫຼຸບໄດ້ວ່າ ຖ້າວັດຖຸທານເປັນສິ່ງທີ່ເລີດ, ອານິສົງທີ່ເກີດຂຶ້ນຍ່ອມເປັນອານິສົງທີ່ເລີດດ້ວຍເຊັ່ນກັນ. ອານິສົງຂອງການໃຫ້ສິ່ງທີ່ເລີດທີ່ປະເສີດໃນຖານະອັນເລີດ ຫຼື ແກ່ບຸກຄົນທີ່ເລີດທີ່ປະເສີດດ້ວຍຄຸນທຳ ຍ່ອມສົ່ງຜົນໃຫ້ເກີດອານິສົງອັນເລີດ, ທຳໃຫ້ມີອາຍຸທີ່ຍືນຍາວ, ສຸຂະພາບແຂງແຮງ, ມີໂອກາດໄດ້ຮັບຍົດສູງໃນສະຖານທີ່ທີ່ຕົນໄປເກີດໃນພົບໜ້າ, ມີຊັບສິນເງິນທອງ, ຊັບສິນເງິນຄຳ, ບໍ່ຕົກທຸກໄດ້ຍາກ.